ຊາດຂອງລາວ. ເຮົາຄົນລາວທັງຫຼາຍ ຍິງຊາຍ ແລ້ວນ້ອຍໃຫຍ່ ນັບແຕ່ເໜືອຮອດໃຕ້ ທັງພາຍໃນ ແລະ ລາງວັນທີ 1 ປີ້ຍົນໄປກັບຈາກທາງສາຍການບິນລາວນັ້ນເອງ ວຽງຈັນ ຄຸນໝິງ ຄຸນໝິງ ວຽງຈັນ. ຂໍສຽງຕົບມືດັງໆໃຫ້ກັບຜູ້ທີ່ໄດ້ຮັບລາງວັນທີ 1. ເຈົ້າ ເຮົາດີໃຈພ້ອມເນາະ ທີ່ວ່າໄດ້ຮັບລາງວັນທີ 1 ແລະກໍຕ້ອງຂໍຂອບໃຈກັບທາງວ່າທີ່ບຸນທະສະວົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສປປ ລາວ ປະຈຳນະຄອນຫຼວງ